ເຈ້ດາວແລ້ວບໍ່ຈັກອັນນັ້ນນັ້ນ ເຮັດຫຍັງອັນເຊົ້າໜຶ່ງ ແລງໜຶ່ງແມ່ນຫຍັງວ່າຊັ້ນ. ເຈົ້າຈະຮູ້ຈັກບໍ່? ບໍ່ຈັກ. ຂ້ອຍບໍ່ຈັກອັນນັ້ນນະ ຂ້ອຍຢາກຮູ້ຈັກວ່າຊັ້ນນະ. ຄັນເຈົ້າຊິຮ້າຍຂ້ອຍໄດ໋ ຄັນຂ້ອຍບອກ. ບໍ່ຮ້າຍດອກ. ບໍ່ຮ້າຍແລ້ວໄປ ຂ້ອຍຊິບອກເຈົ້າວ່າ. ຈັບແຂນປັບແລ້ວທື່ນຄືນ ເອົາ ເຮັດຫຍັງຢູ່? ເອົາ ຂ້ອຍຊິໄປບອກເຈົ້າວ່າ ເຂົາໄປຮ້ອງ ຂ້ອຍຊິບອກເຈົ້າ. ກໍຄືຫຍັງ ເຊົ້າໜຶ່ງແລງໜຶ່ງນະ. ວ່າມັນຄືເລີຍເນາະ. ຮູ້ໄປພ້ອມກັນເລີຍ. ອັນນັ້ນແຫຼະເຈົ້າ ຂ້ອຍສອນອັນນີ້ ກາງໃບສອນນີ້ ເຈົ້າຊິບໍ່ອາຍບໍ່? ອາຍຄົນຂ້ອຍສອນອັນນີ້. ໂຕນີ້ມັນບໍ່ຄືສອນໜັງສືເດ້ ຂຽນໃສ່ກະດານ ເນາະ. ມັນເຂົ້າຫ້ອງບໍ່ ມັນມືດໆແຮງຄັກໂຕນີ້ນະ. ຂ້ອຍຈົນວ່າງົມຫາກັນຍັງໄດ້. ທະຫານຢູ່ເຮືອນລາຍຢູ່ໃນເຊໂນນີ້ ອັນນັ້ນລົງຄລິບມັນກໍເສຍຢູ່ ເຮືອນລາຍເຊໂນນີ້ນະ ບ່ອນນັ້ນ ເຮືອນລາຍນັ້ນ ດຽວນີ້ນະ ມັນເປັນຕະຫຼາດແລງ ຕະຫຼາດແລງເຊໂນນີ້. ເຮືອນລາຍນັ້ນ ຂອງເຮືອນຕານຸເພັດ. ຕານຸເພັດເຮັດເຮືອນລາຍນັ້ນ ເຮືອນນາຍພົນນຸເພັດນັ້ນ. ໂດຍ. ນີ້ ນາຍພົນນຸເພັດຢູ່ອັນ ບ້ານອັນນີ້ນະ ບ້ານພີ່ສັງ ທາງ ລືມໄປ ທາງແກ້ງກອກໃນບ້ານລາວ ຕານຸເພັດ. ດຽວນີ້ລາວຢູ່ພຸ້ນ ອັນຢູ່ອັນ ພີ່ສັງ ປາໂທ້ ຈັ່ງວ່າ ອັນຄົນຮັ່ງແລ້ວນະ ໄປເປັນຫຍັງກໍຍັງຮັ່ງຢູ່. ຕານຸເພັດນັ້ນ ງົວເປັນຮ້ອຍດຽວນີ້ນັ້ນ. ອັນຢູ່ພຸ້ນ ຢູ່ອັນຄຸມຂັງບ່ອນນັ້ນ ພີ່ສັງ ບ່ອນອັນທະຫານນີ້ໄປ ເຂົາເອົາຂຶ້ນໄປຢູ່ນັ້ນ. ລາວມີຮອດອັນນັ້ນ ຄົນແນວລາວເປັນນາຍແຕ່ເກົ່າແລ້ວແມ່ນບໍ່? ເຂົາບໍ່ຖືກຂ້າໄດ໋ ຄົນອັນນັ້ນນະ. ໂດຍ ໂດຍ ແມ່ນ ຊັ້ນສູງ ແມ່ນນາຍພົນລາວກໍດີ. ເຂົາບໍ່ຂ້າ ຂ້າແຕ່ແນວຄິດປັນຍາ. ຄົນນະເຂົາບໍ່ຂ້າ. ເອົາ ຄົນຜູ້ ໂອ້ຍ ໜ້າລາວຄວາມງາມ ຕານຸເພັດຄູ່ມື້ນີ້ ຊິໄປເວົ້າຫຍັງຮັກ. ໂອ້ຍ ຄົນສູງເນາະ. ຫຼັງດົມດິນແລ້ວລາວກໍດີ. ຂ້ອຍຈົນໄປເຫັນເຮືອນລາວ ໜ້າລາວຄູ່ມື້ນີ້ ຂ້ອຍຂຶ້ນໄປແຖວນັ້ນ ຂ້ອຍໄປແປງວິທະຍຸ ແປງໂມງ ຂ້ອຍເຫັນເບິດແລ້ວ. ທະຫານນັ້ນ ຂະໜາດວ່ານາຍພົນນາຍພັນຢູ່ພຸ້ນ ໂອ້ຍ ເຮືອນສ່ຳກັນກັບຢູ່ໃນສະຫວັນເຮົານີ້ໂລດ. ເຮືອນຕຶກເຮືອນກໍ່ອີ່ຫຼີໃດ ຢູ່ພຸ້ນນະໃດ ບໍ່ໄດ້ທຸກໄດ້ຍາກໃດ ນາໄຮ່ນາຕາກ້າເຮັດກິນ. ໂອ້ຍ ຊິເວົ້າຫຍັງ ມີຮອດຕະຫຼອດຕະຫຼາດ. ຢູ່ອັນພວກຄຸມຂັງນັ້ນ ເຂົາໄປຊິທຸກ ອັນຊຸມໂຕນໄປຫັ້ນໄປນີ້ ບັກກະລອກກອກແກກນັ້ນ ທຸກຊິຕາຍ ອັນນັ້ນກໍດີ. ຄັນຄືກັນກັບອັນສ່ຽວຂ້ອຍໄປຢູ່ອັນອາເມລິການະ ໃຄແນ່. ໂດຍ. ໝໍນັ້ນນະ. ໃຄຫັ້ນແຫຼະ ເວົ້າ ບໍ່ແມ່ນເວົ້າກັບເຂົາດອກ ອັນໄປມາແຫຼະ ມາກໍ່ກວນເປັນປະຕິການນັ້ນ ພໍດີເຂົາຂ້າຫົວຖິ້ມນະ. ເນາະ ຊິມີເລື່ອງໄປສັງ ບໍ່ແມ່ນເວົ້າປະໝາດໄດ໋ນີ້ນະ. ມາກໍ່ກວນວຸ່ນວາຍບ້ານເມືອງຫັ້ນນະ. ໂດຍ. ຜູ້ທີ່ຕາຍຍ້ອນນັ້ນເນາະ ຄັນໄປແລ້ວກໍໄປເລີຍໂລດ ຄືເຂົານະ ຜູ້ຄວາມຮັ່ງຄວາມມີແມ່ນບໍ່? ຄັນຈັບຂຶ້ນໄປຄຸມຂັງຢູ່ອັນນັ້ນນະ ເປັນທຸເປັນເຕົ້າໂລດ ຮັ່ງອີ່ຫຼີຄືຄູ່ມື້ນີ້. ງົວຜູ້ທີ່ 50 ຜູ້ 20 ກໍມີ ອຶດໄປຫຍັງ ຂອງເຂົາແມ່ນນີ້ ຊິຢາກເຕັ້ນໂຕນຢູ່ນີ້ແມ່ນບໍ່? ປະເທດຊາດບ້ານເມືອງໃຜກໍເຮັດຕາມຮີດຕາມຄອງເນາະ. ເຮັດຫຍັງກໍດີ ຄັນວ່າຢາກເລີກແລ້ວກໍເລີກໄປ. ອັນນີ້ໂຕບັດຍັງຢາກປີ້ນຢູ່ ຢາກເປັນນາຍ ມັນບໍ່ໄດ້. ເຮັດ ຄັນບໍ່ແມ່ນອັນນັ້ນນັ້ນ ຄືກັນກັບອ້າຍນ້ອງເຮົາເຂົ້າມາຮ່ວມໄມ້ຮ່ວມມືຄືຄູ່ມື້ນີ້ແຫຼະ ເປັນຫຼັກເປັນຖານຄູ່ມື້ນີ້ ຄວາມຮຸ່ງເຮືອງເຫຼືອງເຫຼື້ອມຄືຄູ່ມື້ກໍພໍໄປພໍມາເຮົາແມ່ນແລ້ວວ່າ ຂອງເຮົາບໍ່ແມ່ນວ່າຊິກໍ່ກວນວຸ່ນວາຍກັບບ້ານກັບເມືອງ ແລ້ວກໍຢູ່ໃສກໍຢູ່ຫັ້ນເນາະ ເຮົາປະຊາຊົນເດ້. ຈັ່ງຊີ້ໃດ ເຈົ້ານາຍເພິ່ນນຳພາເຮັດຫຍັງກໍນຳພາ ເຮັດໄປຕາມຮີດຄອງບ້ານເມືອງເຮົານັ້ນແຫຼະ ຮີດບ້ານຄອງເມືອງເຮັດໄດ້ຊັ້ນ ເນາະ ພໍ່ຕູ້. ມີຫຍັງເຮົາກໍເຮັດໄປຕາມນີ້ແຫຼະ. ໂດຍ. ຊີ້ນາ ໂດຍ ຄືກັນກັບຕົວເອງແຫຼະ ວານນີ້ກໍໄປຫາຜູ້ສາວກໍບໍ່ພໍ້ ບໍ່ຫຍັງກໍມາ ບາດນີ້ກໍບ່າວແພດນ້ອຍ ກໍບ່າວນັ້ນແດ່. ບ່າວແພດນ້ອຍເພິ່ນພາໄປບໍ່? ຄືເຫັນແວ່ກິນເຂົ້າບໍ່ ຫຼືວ່າໄປຫາເພິ່ນ? ໄດ້ໃຊ້ເຮືອນອັນນັ້ນບໍ່? ແມ່ນໆ. ເຮືອນອັນເຈ້ດາວບໍ່? ແມ່ນ. ບາດນີ້ເຂົາວ່າແພດນ້ອຍນະ ພາເຂົາໄປກິນເຂົ້ານະຫັ້ນ. ຮ້ານເຈ້ດາວນະບໍ່? ຮ້ານເຈ້ດາວວານນີ້. ໄປກິນເຂົ້າຢູ່ໃນນັ້ນບໍ່ ມື້ວານນີ້ນະ? ຮະ? ໄປກິນເຂົ້າຢູ່ໃນນັ້ນ. ກໍຄິດວ່າພໍ່ຕູ້ນີ້ໄປຫາເພິ່ນຢູ່ໃນນັ້ນໄດ໋. ບໍ່ ວັນຊຸມມັນເຂົາເວົ້າ ອັນແພດນ້ອຍພາເຂົາໄປຫັ້ນ. ຂ້ອຍກໍຈົນຫຼົງ ບໍ່ໄດ້ເຂົ້າໄປເປັນປີເນາະ. ລົງເຈ້ດາວນະບໍ່? ລົງໃຜ? ລົງຮ້ານ. ລົງຮ້ານ ແລ້ວເພິ່ນຮ້ອງເອົາໄດ້ວານ ຂ້ອຍກາຍເລີຍໄດ໋. ເພິ່ນວ່າ ໄປໃສເນາະ ເພິ່ນວ່າ ກໍລົບຄືນມາແລ້ວກໍກິນອັນນັ້ນຈານໜຶ່ງນຳເພິ່ນຫັ້ນແຫຼະ. ເພິ່ນຖາມ ກິນ ບໍ່ໄດ້ກິນເຂົ້າຜັດບໍ່? ນັ້ນແຫຼະ ວານນີ້ ອັນທາງອັນເຂົາເວົ້າ ອັນພໍ່ແພດນ້ອຍວ່າ ອັນ ໂດຍ ເພິ່ນເອົາ ເພິ່ນມີແຜນແລ້ວໃດ໋ ວ່າຊັ້ນໄດ໋ນີ້. ມີກໍມີ ກໍບໍ່ເປັນຫຍັງເນາະ. ເຈ້ດາວນະບໍ່ມີແຟນ? ແຟນໜຸ່ມເມືອງນອກບໍ່? ແຟນເມືອງນອກ. ໂອ້. ຫຼືໜຸ່ມລາວ. ວານນີ້ລະເພິ່ນຖາມຂ້ອຍ ຂ້ອຍເວົ້າຈັ່ງຊີ້ ເລື່ອງເມຍເກົ່າຂ້ອຍ. ໂດຍ. ເວົ້າພື້ນເມຍເກົ່າກໍແມ່ນແຫຼະ ເມຍເກົ່າຂ້ອຍນະ ແມ່ເຖົ້າຂ້ອຍນະເວົ້າວ່າ ເຈົ້ານັ້ນ ອັນນັ້ນ ຫຍັງ ໂອ້ຍ ລືມ ອັນແມ່ເຖົ້າເວົ້ານັ້ນ. ລືມແລ້ວຕິພໍ່ຕູ້? ອັນແມ່ເຖົ້າເວົ້າກັບຂ້ອຍນັ້ນ ຂ້ອຍວ່າຢູ່ ວ່າຂອງອັນແນວນີ້ ຂອງທຳມະດາແມ່ເຖົ້າເອີຍ ຂອງອັນນີ້ນະ. ແລ້ວເຈົ້າຊິວ່າແນວໃດວະ? ດຽວນີ້ນະເມຍເຈົ້ານັ້ນ ມັນຢູ່ນຳເຈົ້າບໍ່ໄດ້. ບໍ່ແມ່ນຢູ່ນຳເຈົ້າດ້ວຍວ່າເຈົ້າຮ້າຍ ເຈົ້າຕີ ເຈົ້າຂາດ ຕີບີໂບຍດອກ. ແປວ່າເຈົ້ານັ້ນແມ່ນຫຍັງ ອັນແຮງໂພດ. ເວົ້ານະ ວ່າຊີ້ນະ. ແມ່ເຖົ້າຕະກີ້ພຸ້ນບໍ່ພໍ່ໃຫຍ່? ເອີ ແມ່ເຖົ້ານັ້ນເວົ້ານັ້ນ. ດຽວນີ້ນັ້ນເຈົ້າຫຼຸດຜ່ອນລົງໄດ້ບໍ່? ຫຼຸດແນວໃດແມ່ເຖົ້າ? ເອີ ຫຼຸດອີກແລ້ວເນາະ. ໃຫ້ອັນຈັ່ງຊີ້ຊະ ເວົ້າຄວາມຂີ້ລະອາຍນຳລູກນຳຫຼານເນາະ. ໂດຍ. ເຊົ້າເທື່ອແລງເທື່ອຊະໄປ. ໂດຍ. ໂອ້ຍ ຂ້ອຍວ່າ ຂ້ອຍມັນອັນອົດບໍ່ໄດ້ແມ່ເຖົ້າເອີຍ ຂ້ອຍຂໍຈັ່ງຊີ້ຊະ. ແລງ ຕໍ່ລອງເນາະພໍ່ຕູ້. ແລງສອງເຊົ້າໜຶ່ງຊະໄປ ຂ້ອຍຂໍສາມຊະ. ໂດຍ. ຊີ້ນະ. ໂດຍ ໂດຍ. ເອີ ໄດ້ວ່າຊັ້ນນະ. ເມຍ ບໍ່ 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 ຂ້ອຍບໍ່ໄດ້ດອກ ຄັນເຊົ້າໜຶ່ງແລງໜຶ່ງແລ້ວຂ້ອຍຊິໄປ ຂ້ອຍຊິເມືອ ນີ້ນະ. ແລ້ວບັດນີ້ເຈ້ດາວແລ້ວບໍ່ຈັກ ບໍ່ຈັກອັນນັ້ນນັ້ນ ເຮັດຫຍັງອັນເຊົ້າໜຶ່ງແລງໜຶ່ງແມ່ນຫຍັງວ່າຊັ້ນ. ເຈົ້າຈະຮູ້ຈັກບໍ່? ບໍ່ຈັກ. ເອີ ຂ້ອຍບໍ່ຈັກອັນນັ້ນນະ ຂ້ອຍຢາກຮູ້ຈັກວ່າຊັ້ນນະ. ເອີ ຄັນເຈົ້າຊິຮ້າຍຂ້ອຍໄດ໋ ຄັນຂ້ອຍບອກ. ເອີ ເອີ ບໍ່ຮ້າຍດອກ. ບໍ່ຮ້າຍແລ້ວໄປ ຂ້ອຍຊິບອກເຈົ້າວ່າ. ຈັບແຂນປັບແລ້ວຄືນ ເອົາ ເຮັດຫຍັງຢູ່? ເອົາ ຂ້ອຍຊິໄປບອກເຈົ້າວ່າ ເຂົາໄປຮ້ອງ ຂ້ອຍຊິບອກເຈົ້າ. ກໍຄືຫຍັງ ເຊົ້າໜຶ່ງແລງໜຶ່ງນະ. ເອີ ເພາະມັນຄືເລີຍເນາະ. ເອີ ຮູ້ໄປພ້ອມກັນເລີຍ. ອັນນັ້ນແຫຼະເຈົ້າ ຂ້ອຍສອນອັນນີ້ ກາງໄວ້ສອນນີ້ ເຈົ້າຊິບໍ່ອາຍບໍ່? ອາຍຄົນຂ້ອຍສອນອັນນີ້. ໂຕນີ້ມັນບໍ່ຄືສອນໜັງສືເດ້ ຂຽນໃສ່ກະດານ ເນາະ. ເອີ ມັນເຂົ້າຫ້ອງບໍ່ ມັນມືດໆແຮງຄັກໂຕນີ້ນະ. ຂ້ອຍຈົນວ່າງົມຫາກັນຍັງໄດ້. ໂດຍ. ໂຕນີ້ນັ້ນ ໂດຍ. ເພິ່ນບໍ່ຈັກສັງຄົມແກ່ ແມ່ນແຫຼະ ສັງຄົມແກ່. ເຈົ້າບໍ່ຈັກສັງຄົມແກ່ແລ້ວໄປ ຂ້ອຍຊິໄປບອກເຈົ້າວ່າ. ຂ້ອຍຈັບແຂນປັບ ປັດທື່ນຂຶ້ນ ເອົາ ຂຶ້ນ ຢ້ານ ເຮັດໄດ້ຈັ່ງຊິໄດ້ບອກເຈົ້າ. ເອີ ມັນບອກບໍ່ໄດ້ແລ້ວ ບອກນັ້ນນີ້ ຫຼືວ່າຊິໃຫ້ຂ້ອຍບອກນັ້ນນີ້ ບໍ່ແລ້ວ ເພິ່ນວ່າ ຫາ ເຮັດໄດ້ເຈົ້າບໍ່ຈັກສັງຄົມແກ່. ເມຍຂ້ອຍນັ້ນບໍ່ຢາກໃຫ້ສັງຄົມແກ່. ໂດຍ. ເອີ ຄືກັນກັບອັນພໍ່ກັບລູກ. ໂດຍ. ພໍ່ນຳບໍ່ຈັກຕັນຫາຕາມື. ໂດຍ. ລູກວ່າ ເອີ ພໍ່ເອີຍວ່າ ເດືອນພຽງນີ້ແຫຼະ ເຈົ້າໄປຫຼິ້ນແຫຼະ ໃຫ້ເຈົ້າມາໂລດ ຄັນເຈົ້າບໍ່ຈັກກໍດີ. ເອີວ່າ ບັດນີ້ໄປຫຼິ້ນເຮືອນໝູ່ເນາະ. ເດິກມາຫຼຽວເບິ່ງເດືອນພຽງນີ້ເນາະ ລູກບັດໄຂປະຕູໄວ້ເນາະ. ໂດຍ. ທາງຂຶ້ນນັ້ນ ແລ້ວເວົ້າຄວາມຂີ້ນີ້ຫຼາຍໆ ແລ້ວປະຊິ້ນປະເຊືອປະກະໂຕນີ້ ເຮັດມືນອນຢູ່ໃນຫັ້ນ ເອີ ຕາກຢູ່ນີ້ນະ. ນອນແພງແລງຢູ່ບໍ່ພໍ່ໃຫຍ່? ເອີ ນອນອ່າງລ່າງຢູ່ນີ້. ເອີ ນອນຫງາຍອ່າງລ່າງ ລູກສາວນີ້. ໂດຍ. ຂຶ້ນໄປແລ້ວ ໂອ້ ມັນເຫັນ ບໍ່ຈັກຮອດລູກແມ່ນບໍ່ແຫຼະ? ລືມຮອດລູກໂລດ. ອັນຕັນຫາຕາມືນີ້ ໂກ້ຍໃສ່ໂລດ ຢຸດ ຢຸດ ພໍ່ວ່າ ຄຳເອິກມຽນນີ້. ເຮັດໃດເຈົ້າຢຸດລູກ ອັນນີ້ແຫຼະຕັນຫາຕາມື ວ່າຊັ້ນ. ລູກບອກພໍ່ນະ ເອີ ແລ້ວຊອດຫົວເມືອແລ້ວບັດນີ້. ເອີ ບັດນີ້ເນາະ ຕັນຫາຕາມື ອັນນີ້ຄືກັນລະ ເຈ້ດາວບໍ່ຈັກອັນສັງຄົມແກ່ ຢາກດຶງເຂົາໄປບອກ ພັດບໍ່ຢາກເອົາໄປວ່າ. ໂດຍ ເນາະ. ຄຶດນີ້ ຖືນໄປຫຍັງກັນເດ້. ເອີ ຖືນມື້ນີ້ໂລດ ເອົາແລ້ວ ລອງມື້ນີ້ ມັນກໍບໍ່ຈັກແນວບອກ ກໍຊິບອກກາງແຈ້ງນີ້ມັນ ເນາະ ໂຍ ມັນກໍບໍ່ໄດ້ວ່າເຫັນແຕ່ຊຸມມັນລົງອັນ ເນາະ 10 ນີ້ໄດ໋ ບັດນີ້ຮອດປະເທດນອກຜູ້ໃດເຂົາເຫັນນະ. ໂດຍ. ເຈົ້າຊິບໍ່ອາຍບໍ່ວະ? ເອີ ເວົ້າແນວນີ້ແຫຼະຫວານ. ເອີ ວັນນີ້ບໍ່ອັນສັງຄົມນະ. ເອີ ວັນນີ້ແຫຼະ ຂ້ອຍຊິບອກເຈົ້າໄວ້ ເຈົ້າບໍ່ຮູ້ຈັກນັ້ນ ຈື່ແມ່ນເດີ. ຄັນວ່າມີຜູ້ບ່າວຜູ້ແຊວວ່າ ໝູ່ຜູ້ໃດຜູ້ໜຶ່ງມາວ່າ ໂອ້ຍ ສັງຄົມບໍ່ໄດ້ເລື່ອງດອກກັບອັນເຈ້ດາວນີ້ ຊັ້ນຊີ້ນະ ສັງຄົມແກ່ນະ ມັນຫຼາຍເທື່ອແລ້ວ ສັງຄົມແກ່ເຂົາຮ້ອງນະ. ຂ້ອຍຈັ່ງວ່າຂໍອັນແມ່ເຖົ້າຂ້ອຍນະ ຂ້ອຍນະຂໍນຳຂ້ອຍນະ ເຊົ້າໜຶ່ງແລງໜຶ່ງນະ. ຂ້ອຍອົດບໍ່ໄດ້ ຂ້ອຍຂໍອັນແລງສອງເຊົ້າໜຶ່ງຊະ ສາມຊະ ແມ່ເຖົ້າວ່າ ເມຍຂ້ອຍວ່າບໍ່ໄດ້ລະຢ່າ ອັນນັ້ນແຫຼະສັງຄົມວ່າ. ເອີ ເພິ່ນວ່າ ແທ້ລາວກໍຮູ້ຈັກແລ້ວ ລາວຢາກສໍ້ ລາວຢາກສໍ້ ເນາະ ເດ້ ສໍ້ຖືກຄົນລະຕູ້ເນາະ. ເອົາ ສໍ້ບໍ່ສໍ້ຂ້ອຍ ຂ້ອຍອັນຜູ້ຮູ້ຈັກແລ້ວ ຂ້ອຍກໍຢາກບອກແລ້ວເນາະ. ພໍ່ຕູ້ກໍຢາກເອົາອີ່ຫຼີແລ້ວເນາະ. ຢາກບອກຄວາມຈິງແລ້ວເນາະ. ຢາກບອກ ບັດບໍ່ໃຫ້ຂ້ອຍບອກ. ເອີ ອັນນັ້ນແຫຼະ ຢາກຮູ້ໜັງສື ບັດບໍ່ໃຫ້ໝູ່ສອນ ບໍ່ມີອາຈານ. ເນາະ. ເອີ ບໍ່ມີຄູມີອາຈານ ມັນຊິຮູ້ຈັກບໍ່? ມັນກໍບໍ່ເປັນເລີຍຕິ. ມັນກໍບໍ່ເປັນໃດ. ແມ່ນແຫຼະ. ຄັນວ່າເຮົາມີເຮັດຫຍັງຄືກັນ ຕ້ອງມີອາຈານ ນັບແຕ່ຊັ້ນຕິບ ຊັ້ນແອບ ຊັ້ນກະຕາກາບຸງ ແມ່ນບໍ່? ເອີ ແມ່ນ ລົງຮຽນ ມີແຕ່ແນວຮຽນເບິດ. ແມ່ນ ອັນເລື່ອງກ່ອນຊິຮູ້ຈັກນີ້ ຄັນເຈົ້າບໍ່ຮຽນນີ້ບໍ່ຈັກ. ໂຕນີ້ບໍ່ໄດ້ຮຽນໃດ ເກີດມາຮູ້ຈັກໂລດໂຕນີ້ນະ. ອາຍຸ 15 ປີ ມັນຄິດ ຂຶ້ນໄປແລ້ວ ປາດໂທ້ ຮູ້ຈັກໂລດສັງຄົມ ເອງແລ້ວເນາະ. ສັງຄົມນີ້ໃຜບໍ່ໄດ້ຮຽນ. ຄັນເອົາເມຍເອົາຜົວວ່າຊັ້ນ ໂອ້ຍ ເນາະ ມັນຮູ້ຈັກຕັ້ງແຕ່ອາຍຸ 12 13 ພຸ້ນໂລດໂຕນີ້ນະ. ເນາະ ໄປເວົ້າໄປສັງ ແມ່ຍິງຄືກັນ ຜູ້ຊາຍຄືກັນ. ແມ່ນ ອັນໂຕນີ້ບໍ່ໄດ້ຮຽນໂຕນີ້ນະ ພັດເຈ້ດາວພັດບໍ່ຈັກ ຢາກໄປບອກເພິ່ນວ່ານີ້ ບໍ່ຢາກໃຫ້ບອກ ໂຍ ບໍ່ໃຫ້ບອກ ມັນຊິຮູ້ຈັກບໍ່? ຫຼາຍເທື່ອກ່ອນໄປນີ້ຊິຖາມເບິ່ງ ເພິ່ນຊິຮູ້ຈັກແລ້ວບໍ່ ເລື່ອງ ແຕ່ຍັງຈະໄປຢູ່ບໍ່ພໍ່ຕູ້? ໄປແຫຼະ ໄປບັດນີ້ຊິຖາມແນວນີ້ບັດນີ້ ເຈ້ດາວເຈົ້າຮູ້ຈັກແລ້ວບໍ່ ສັງຄົມແກ່ສັງຄົມອ່ອນ? ຄັນລາວວ່າຮູ້ຈັກແລ້ວຊິຢ່າ ຄັນລາວບໍ່ຈັກແລ້ວຊິຊວນລາວໄປບອກລາວອີກ. ນີ້ນະ ເອົາຈົນຮູ້ພຸ້ນເນາະ ເອົາຊິສອນລາວໃຫ້ມັນໄດ້ນະ ເລື່ອງສັງຄົມ ເນາະ. ໂດຍ ຈົ່ງວ່າເລື່ອງສັງຄົມນີ້ບໍ່ຢາກໃຜບອກໃຜ. ເດັກນ້ອຍເກີດມາອາຍຸ 14 15 ຜູ້ຍາວຜູ້ຍິງຜູ້ຊາຍຄືຮູ້ຈັກໂລດໂລດ ຮູ້ຈັກເບິດ ສັດຄືກັນ ບໍ່ແມ່ນແຕ່ຄົນໃດ. ໂດຍ ເປັນງົວເປັນຄວາຍເປັນໄກ່ເປັນໝູເປັນອັນຫຍັງຄືກັນ ໝູໜູປູປີກແມ່ນບໍ່ ແມງໄມ້ແມງຕອກ ຄັນບໍ່ມີສັງຄົມບໍ່ໄດ້ລູກດອກ. ເນາະ ໂຕນີ້ນະ ແຜ່ພາຍນຳລູກນີ້ແຫຼະ ເນາະພໍ່ຕູ້. ໂຕນີ້ນັ້ນໃດ ບໍ່ມີດອກ ຄັນໄປອາຍ ຊັ້ນມັນກໍບໍ່ມີຮ້ານມີຫ້າງ ແມ່ນນັ້ນແຫຼະ ເນາະ ແມ່ນ ຂາຍເບິດ ໂຕນີ້ນະຂາຍໄດ້. ຜູ້ຍິງຂາຍ ຂາຍສັງຄົມນີ້ຂາຍໄດ້ ຂາຍບໍ່ໄດ້ແຕ່ຜູ້ຊາຍ ຜູ້ຊາຍຂາຍບໍ່ໄດ້. ຜູ້ຊາຍນີ້ບໍ່ໄດ້ ມີແຕ່ເສຍ. ໂດຍ ແມ່ນແຫຼະ ແປກເນາະພໍ່ຕູ້ ມີແຕ່ເສຍໃຫ້ຜູ້ຍິງ ຜູ້ຊາຍມີແຕ່ຈົກຈ່າຍເນາະ ຜູ້ຊາຍ ມີແຕ່ເສຍກັບເສຍເນາະພໍ່ຕູ້ເນາະ. ແມ່ນແຫຼະ ຈັ່ງວ່າ ເສຍຢ່າງດຽວ ຫວ່າງເຊົ້ານີ້ນັ້ນ ສ່ຽວກັບແມ່ນໂທມາ. ໂດຍ ນີ້ນະ ບ້ານນັ້ນ ບ້ານພີ່ສັງກໍລືມແລ້ວ ບ້ານ ໂອ້ຍ ລືມຊະບ້ານນັ້ນ. ແລ້ວຜູ້ສາວນັ້ນ ມື້ນີ້ລະໝໍນີ້ຊິໄປຖາມຜູ້ສາວນັ້ນ. ໂດຍ ຜູ້ສາວນັ້ນຊິເອົາ ຜູ້ສາວບໍ່ທັນໄດ້ຜົວຈັກເທື່ອ. ໂອ້ ອາຍຸ 18 ປີ. ຢູ່ຕິດຕໍ່ພໍ່ຕູ້ບໍ່? ບໍ່ ເຂົາຜູ້ທີ່ເວົ້ານັ້ນ ຈັກຊິໝໍນັ້ນໂທມານັ້ນ. 18 ດຽວນີ້ເລື່ອງນາ ເຮືອນ ຄວາຍ ງົວ ມອບໃຫ້ຜູ້ສາວຜູ້ນັ້ນເບິດ. ເອົາມອບແນວໃດວະ? ເອົາ ມອບໃຫ້ມັນ ມັນຊິເອົາກັບເຈົ້ານະ ມອບແລ້ວຂາຍແລ້ວເມືອນຳບໍ່ ຫຼືວ່າບໍ່ແລ້ວ? ເນາະ ພໍ່ຕູ້ ກໍດຽວວ່າມອບໃຫ້ແລ້ວ ຢາກຂາຍແລ້ວຂາຍ ຄືກັນກັບໝໍນັ້ນເວົ້າຢູ່ອັນບ້ານປຸງປໍນີ້ແຫຼະ ເອົາສາຍຄໍຂາຍແຂນໃຫ້ເມຍ 2 ບາດ ກະຄັນຜິດຄັນເລວຄັນຮ້າຍກັນຫຍັງກັນ ກໍເມຍເມືອແລ້ວບໍ່ໃຫ້ເອົາອອກ. ບໍ່ໄດ້ ຄືກັນກັບຜິດກັນ ຄັນຂ້ອຍປ້ອຍຫາດ່າຜີກັບລູກກັບເມຍ ຫຼັງຕີຫີສີ່ຂີ່ທາລານເນາະ. ໂດຍ ໂດຍ ບໍ່ຖືກບໍ່ຕ້ອງກັນກັບນາຍນີ້ ສອງທີສີ່ເທື່ອເວົ້າກັນເນາະ. ເລື່ອງໂຕນີ້ນະ ເລື່ອງຜິດເລື່ອງເລວກັນ. ແມ່ນໆ ໂດຍ ຂ້ອຍຍັງບອກສອນເທື່ອນີ້ ຂ້ອຍກໍຍັງເວົ້າຢູ່ຄືເກົ່າເນາະ ບອກເທື່ອໜ້າຂ້ອຍກໍຍັງເວົ້າຢູ່ແຫຼະ ເລີກກັນແລ້ວເມືອແລ້ວເອົາໄດ້ ເອົາໄປເລີຍໂຕນັ້ນເນາະ. ເອົາໄປເລີຍ ເຮົາຜິດໂຕນີ້ເນາະ. ສົມມຸດວ່າບໍ່ໄດ້ຜິດໄດ້ແລ້ວຫຍັງນີ້ ເຈົ້າຫາຂໍ້ຫາຄວາມຢາກເວົ້າກັບຂ້ອຍນີ້ ບໍ່ມີຫຼັກຖານຫຍັງນະ ຢາກໜີເລີກກັບຂ້ອຍແລ້ວ ຢາກຂາຍເອົາບໍ່ໄດ້ອັນນັ້ນ. ແມ່ນໆ ຖ້າຂ້ອຍຕາຍ ກໍຍັງເຈົ້າກັບລູກກໍກິນມູນຂ້ອຍ. ໂດຍ ເຂົ້າໃຈບໍ່ນີ້? ຂ້ອຍມອບໃຫ້ນະ ບໍ່ແມ່ນນະມອບໃຫ້ຂາຍໄດ໋. ໂດຍ ມອບໃຫ້ເຮັດກິນເນາະພໍ່ໃຫຍ່ເນາະ. ມອບໃຫ້ເຮັດກິນ ຂ້ອຍໃຫ້ເຮັດອັນນັ້ນ. ໂດຍ ໃຊ່ໂລດ ຄວາມຜິດບໍ່ມີຄວາມຂ້ອງຫຍັງ ຢາກຂາຍແລ້ວຢາກເມືອໂລດ ມາເດືອນໜຶ່ງສອງເດືອນແມ່ນບໍ່? ມັນບໍ່ໄດ້ອັນນັ້ນ ຕາຍກັບເຂົ້າເນົ່າກັບຄາ ເຈົ້າຢູ່ນຳຂ້ອຍນີ້ ຂ້ອຍຕາຍກໍຍັງເອື້ອຍຍັງນ້ອງຂ້ອຍ ກໍຢູ່ນຳເອື້ອຍນຳນ້ອງຂ້ອຍ ເຈົ້າຢາກໄດ້ລູກໄດ້ຜົວແລ້ວຂ້ອຍມາກິນ ມີລູກຂ້ອຍໄດ້ກັບເຈົ້າແລ້ວກິນລູກຂ້ອຍກິນ. ໂດຍ ນີ້ນະ ບໍ່ແມ່ນວ່າບໍ່ໃຫ້ ບໍ່ແມ່ນບໍ່ໃຫ້ເຈົ້າໄດ໋ ຈົນເຖົ້າເບິດອາຍຸເຈົ້າ ເຈົ້າຊິຢູ່ນີ້ກໍດີ. ໂດຍ ຫາກແຕ່ບໍ່ໃຫ້ເອົາຜົວຄົນອື່ນແລ້ວມາກິນມູນຂ້ອຍ ບໍ່ໃຫ້ກິນ ໄປຢູ່ທາງອື່ນເນາະ. ຄັນວ່າຢາກໄດ້ແລ້ວໄປນຳຜົວຜູ້ນັ້ນແຫຼະ ປະໃຫ້ລູກນັ້ນ ລູກຜູ້ໄດ້ກັບເຈົ້ານະກິນ ໄປໃຫ້ລູກສານຕໍ່ເລີຍເນາະ. ມູນຢູ່ນີ້ ລູກໃພ້ ລູກ ຄັນວ່າເປັນຜູ້ຊາຍກໍລູກໃພ້ກັບລູກຊາຍຂ້ອຍກິນ. ຄັນໄດ້ຜູ້ຍິງກໍລູກເຂີຍລູກໃພ້ ລູກສາວຂ້ອຍກິນ. ແມ່ນແຫຼະ ແນວນັ້ນໄດ໋ນະ ມູນຂ້ອຍນະ. ແມ່ນ ໆ ໂດຍ ບໍ່ແມ່ນວ່າ ໂອ້ຍ ເຂົ້າມາມື້ໜຶ່ງສອງມື້ ຄືອັນເຊົ້ານີ້ນັ້ນ ຄືໝໍອັນລ່າມເວົ້ານັ້ນ ແຂນຄຳກໍບໍ່ໃຫ້ເອົາຄືນ ຄືມື້ນັ້ນແຫຼະແມ່ນບໍ່ ອັນປະຫຼັດແຂນຈົນຂາດ ຍັງບໍ່ໄດ້ໄປຈອດຊ່ຳມັນ ເມຍດຶງອອກ. ສອງອັນ ໄປປ່ຽນ ບາດ ພໍ່ໃຫຍ່ເອີຍ. ຮະ? ໄປປ່ຽນເອົາ ປ່ຽນເອົາ ຈອດບໍ່ໄດ້ ປ່ຽນເອົາ. ຈັ່ງວ່າແຫຼະ ເຊັນໃໝ່. ຍັງບໍ່ໄດ້ອັນນັ້ນຊ່ຳຫັ້ນ ມັນຂາດໂຕຂໍ້ມັນໂລດຫັ້ນ. ໂດຍ ເອົາລົງມາຮອດຕາລ່າງນີ້ຊິເມືອກາງຄືນໃດ໋. ມາແລ້ວຂ້ອຍວ່າມາ ອັນໃຊ້ແຂນນະວ່າ ປະຫຼັດແຂນນັ້ນ ຈັບດຶງໂລດນີ້ໂລດ. ຖິ້ມໄປບັດນີ້ຕົກຢູ່ພຸ້ນ ຕາລ່າງພຸ້ນ. ຍັງໄປເອົາອີກບໍ່? ມື້ເຊົ້າມາຂ້ອຍວ່າ ນາຍໃສອັນປະຫຼັດແຂນນັ້ນ ລົງໄປຫາເອົາ ເອົາຂຶ້ນໄປໃຫ້ຂ້ອຍ ນີ້ ເອົາວ່າ ມາເບິ່ງມັນຂາດແລ້ວ ຂ້ອຍກໍຍັງບໍ່ໄດ້ໄປຈອດຈັກຫັ້ນ. ຄຳ 2 ບາດນັ້ນມາປົດອອກໃຫ້ຂ້ອຍ ຂ້ອຍໄປຕ້ອງໃຊ້ຖົງເສື້ອຫັ້ນ ຫາຍັງບໍ່ເຫັນເທົ່າດຽວນີ້ ຈັກມັນເອົາເມືອຈັກ. ຂ້ອຍກໍຍັງບໍ່ໄດ້ຫາ ຫາເມື່ອຍຫາແຫຼະ. ເມື່ອຍຫາເລີຍຕິພໍ່ຕູ້ 2 ບາດ ຫາແນວໃດກໍບໍ່ເຫັນ ເນາະ ໃນຄໍມັນບໍ່ເຫັນບໍ່ ເຈົ້າມາລົງຄລິບນະ ໃນຄໍມັນວ່າ ເຫັນຢູ່ ເຫັນເສັ້ນບັກໃຫຍ່ໜຶ່ງເນາະພໍ່ຕູ້ ເສັ້ນໃຫຍ່ເນາະ ຊ່ຳນິ້ວກ້ອຍນີ້ເຈົ້າພໍ່ຕູ້ ເອົາແລ້ວ 2 ບາດ ຈັກນ້ອຍຈັກໃຫຍ່ແລ້ວ. ອັນເມຍບ້ານກັງນີ້ ຂ້ອຍຖືໄປ 2 ບາດເນາະ ຕອນນັ້ນນະ ຂ້ອຍຊື້ໃນຮ້ານເຈ້ເບິບນີ້. ໂອ້ຍ ບາດນີ້ລະ ໄປລະຜູ້ສາວອັນໃຫ້ທອດຄຳອັນບາດໜຶ່ງນະ ຂ້ອຍລະມີ 2 ບາດ ເສັ້ນໜຶ່ງນະ ຂ້ອຍກໍມາປ່ຽນກັບ ໄດ້ຕື່ມເງິນເຂົາອີກ 1,000 ຜູ້ໃດປ່ຽນໄດ້ ປ່ຽນເອົາ 2 ບາດ 2 ບາດ ບາດລະ ບາດລະເສັ້ນ ບາດລະເສັ້ນນະນະ. ຕື່ມນັ້ນເຈ້ບັບ ອັນເຈ້ເບິບນີ້ ຂ້ອຍບັດຊິອຳພຽງ ເນາະພໍ່ຕູ້. ບໍ່ແມ່ນວ່າອັນນັ້ນດອກ ຂ້ອຍເວົ້າຊື່ໆເດ້ ແຕ່ຂ້ອຍຊື້ອອກແຕ່ຮ້ານນັ້ນ ບ່າວເບິບເພິ່ນນີ້ນະ ມີລະຫວ່າງ 10 ບາດແລ້ວ ແຕ່ຂ້ອຍໄປຊື້ນີ້ ຊື້ແຕ່ຮ້ານດຽວນະບໍ່ຕູ້ ຮ້ານດຽວນີ້ ໄປຊື້ ຍັງບໍ່ທັນໃສ່ຮອດຄໍໃນວານຊື່ນີ້ກໍ 2 ບາດພຸ້ນ ຂ້ອຍຊື້ມານີ້ ໄປຊິອຳພຽງ ຊື້ມາສະສົມມ້ຽນບໍ່ ເອົາ 100,000 ໄປຊິອຳພຽງ 100,000 ບາດໂລດແຫຼະ 100,000 ບາດເງິນໄທນີ້. ບາດໜຶ່ງ 50,000 ກວ່າພຸ້ນໃດ໋ ຄັນຊິເວົ້າແລ້ວນະ ດຽວນີ້ນະ ໄປຊື້ເບິ່ງໂລດແຫຼະ ຢ່າຮູ້ຈັກນັ້ນ ຊື້ອອກຈາກ ໄປຊື້ ບໍ່ໄດ້ເງິນໄປຊື້ ຖາມເນາະ ຖາມເຂົາຈະບອກຢູ່ ຖາມຫຼາຍໆກະ ກໍຊື້ອອກມານີ້ບໍ່ທັນຮອດ 10 ມື້ຊ້ຳ ຂ້ອຍບັດຊິອຳໄປຫຍັງ. ໃຜເດ້ຊິມາເປັນເມຍຄົນຕໍ່ໄປ ອັນນັ້ນແຫຼະໝູ່ວ່າ ອັນ ໂອ້ຍ ເຂົ້າໄປຮ້ານອັນນັ້ນ ໄປຊື້ອັນຄຳໄປແຂນຄໍເມຍ ຂ້ອຍບໍ່ໃຫ້ໃດ໋. ຄືຊາວອັນນີ້ຢູ່ອັນທ່າໂພນີ້ ວ່າຢາກໃຫ້ຂ້ອຍອັນຄຳເທົ່ານັ້ນທີ່ ບໍ່ ຄັນມາຢູ່ນຳຂ້ອຍແຫຼະ ຂ້ອຍຊົບໃສ່ໂລດຄໍເມຍນັ້ນ ໄປຂໍແລ້ວຂ້ອຍຊົບ ຮັກບໍ່ແມ່ນໄດ້ເປັນຂອງກະດອງໃດ໋. ໂດຍ ຂ້ອຍໃຫ້ໃສ່ຊື່ ໆ. ອັນນີ້ເປັນຄຳຂອງເຈົ້າເນາະ. ຖ້າວ່າເຈົ້າຮ້າຍ ຮ້າຍໜີຢູ່ລະ ຢາກແຂນເມືອເລີຍນະບໍ່ໄດ້ ຄືອັນໝໍອັນນີ້ເວົ້າຢູ່ບ້ານປຸງປໍນີ້ແຫຼະ. ໂດຍ ຊົບໃສ່ຄໍເມຍແລ້ວບໍ່ເປັນຂອງເມຍໂລດ ບໍ່ ເຊົາ ບໍ່ໄດ້ເນາະ ຄັນຄ່າດອງລະໃຄແນ່ເນາະ.